ຜູ້ໃດເຮັດກຳຢ່າງໃດຍ່ອມໄດ້ ເອົາ ບາງຄົນກໍມີເອົາໝາມາລ້ຽງ ເອົາແມວມາລ້ຽງຈາກພໍ່ຈາກແມ່ແລ້ວເນາະ ທ້າຍມາບັດທີ່ຕົວເອງ ເຂົາລູກຕົວເອງໄປ ຍັງເສຍອົກເສຍໃຈ. ອັນນີ້ຄືການກະທຳຂອງຕົວເອງເນາະ. ອັນນີ້ສອງ ສາມເນາະ ທຳລາຍລູກຂອງຄົນອື່ນ ຄືເສຍລູກຂອງຄົນທີ່ຕົວເອງຮັກ ເຮັດໃຫ້ກຳຕົວເອງໄດ້ກະທຳ ບໍ່ຄິດໜ້າຄິດຫຼັງ ທຳລາຍລູກຄົນອື່ນຍັງບໍ່ພໍ ເຮັດຄົນອື່ນເສຍ ເອົາລູກຄົນອື່ນໄປ ຂ້າພາກຈາກລູກຄົນອື່ນເນາະ. ອັນນີ້ກໍເປັນກຳຂອງຕົວເອງ. ແຕ່ວ່າການຈະແກ້ກຳ ແກ້ຈັ່ງໃດເນາະ? ແກ້ກຳຄືພະພຸດທະເຈົ້າຕັດໄວ້ວ່າ ດ້ວຍການເວັ້ນຈາກ ເຮົາຈະງົດເວັ້ນຈາກການຂ້າປານາຕິບາດເນາະ ເຮົາບໍ່ຂ້າສັດຕັດຊີວິດຕະຫຼອດຊີວິດ ຫຼືວ່າບໍ່ຂ້າສັດຕັດຊີວິດເນາະ ຫຼືວ່າງົດບໍລິໂພກເນື້ອສັດທຸກ 8 ວັນ ຫຼື ຄືກິນເຈຕາມໂອກາດ ໝັ່ນທຳບຸນ ປ່ອຍລູກປ່ອຍປາເນາະ ໄຖ່ຊີວິດໂຄເນາະ ເອົາລູກໂຄມາເນາະ ແລ້ວປ່ອຍຊີວິດສັດ ລູກອ່ອນ ທຳບຸນກັບຄົນທີ່ກຳລັງທ້ອງ ຫຼື ມູນນິທິເນາະ ກັບເດັກ ຫຼືວ່າເດັກກຳພ້າເນາະ ທຳບຸນກັບເດັກກຳພ້າ ກໍອ່ອນ ເຮັດທຳບຸນທຳທານຢູ່ໃນໂຮງພະຍາບານເດັກເນາະ ຫຼືໝັ່ນສວດມົນພະແຜ່ເມດຕາທຸກມື້ທຸກມື້. ອັນນີ້ເຮັດໃຫ້ເຮົາເຮັດທຸກມື້ທຸກມື້ ອັນນີ້ມັນຈະສົ່ງຜົນໃຫ້ເຮົາໄດ້ຜົນດີໆ. ຄັນເຮົາບໍ່ເຮັດຕາມນີ້ ແນ່ນອນເຮົາບໍ່ສາມາດຈະແກ້ກຳຕົວນີ້ໄດ້ເລີຍເນາະ. ກຳຂອງເຮົາແຮ່ງໜັກເຂົ້າໄປຕິກໆເນາະ. ເຮົາຕ້ອງມາປະຕິບັດຕາມນີ້ເນາະ. ຄືວ່າບໍ່ເຂົ້າໃຈກໍສອບຖາມກັນເນາະ. ອັນນີ້ເອົາສ່ຳນີ້ລະ ເອົາຍາວຫຼາຍກໍບໍ່ເຂົ້າໃຈເນາະ ບໍ່ຈື່ໝົດນະ. ຂໍອະນຸໂມທະນາບຸນກຸສົນຜູ້ໃດເຂົ້າມາຟັງ ຈົ່ງມີຄວາມສຸກຄວາມຈະເລີນເນາະ. ເອົາໄປປະຕິບັດ ໄປປະຕິບັດເອົາເນາະ. ກັນຈະໄກຜົນ ຈະແກ້ກຳແກ້ເຫດ ຕ້ອງມີເຫດມີຜົນເນາະ ແກ້ປະຕິບັດຕາມເອົາ. ຂໍອະນຸໂມທະນາບຸນກຸສົນຈົ່ງບັງເກີດຂຶ້ນ ໄປປະຕິບັດແລ້ວຈົ່ງໄດ້ຜົນທຸກທ່ານທຸກຄົນເທີ້ນ. ສາທຸ.